ພິທີຈັດຕັ້ງປາຖະກະຖາຫວນຄືນມູນເຊື້ອວັນກຳມະກອນສາກົນຄົບຮອບ 139 ປີ ແລະ ວັນສ້າງຕັ້ງອົງການກຳມະບານລາວຄົບຮອບ 69 ປີ ໄດ້ຈັດຂຶ້ນຕອນເຊົ້າຂອງວັນທີ 29 ເມສາ 2025 ຢູ່ຫໍປະຊຸມຂອງຕົນ. ເປັນກຽດຂຶ້ນຫວນຄືນວັນສຳຄັນໂດຍທ່ານ ທອງລິດ ຟອງສີນວນ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ, ມີປະທານ, ຄະນະປະທານ, ສະມາຊິກກຳມະບານທີ່ຂຶ້ນກັບສະຫະພັນກຳມະບານ ພະແນກໂຍທາທິການ ແລະ ຂົນສົ່ງ ເຂົ້າຮ່ວມຮັບຟັງ. ທ່ານນາຍົກໃຫ້ເຫັນປະຫວັດຄວາມເປັນມາຂອງວັນກຳມະກອນສາກົນ 1 ພຶດສະພາ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວພວກແຮງງານໃນທົ່ວໂລກ. ໄລຍະນັ້ນ, ຊົນຊັ້ນກຳມະກອນຖືກກົດຂີ່ຂູດຮີດ, ເປັນຕົ້ນແມ່ນການອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ, ການບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ, ການອອກແຮງງານໜັກແຕ່ຄ່າແຮງງານຕ່ຳ, ບໍ່ມີສະຫວັດດີການສັງຄົມ. ສະນັ້ນຈຶ່ງເປັນສາເຫດເກີດຂໍ້ຂັດແຍ່ງລະຫວ່າງພວກນາຍທຶນກັບຊົນຊັ້ນກຳມະກອນ, ທວງໃຫ້ພວກນາຍທຶນເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ມາຮອດວັນທີ 1 ພຶດສະພາ ປີ 1886 ເປັນເທື່ອທຳອິດທີ່ຊົນຊັ້ນກຳມະກອນ ແລະ ຊາວພວກແຮງງານໃນປະເທດອາເມລິກາ ໄດ້ມີການຕໍ່ສູ້ ໂດຍອີງໃສ່ເນື້ອໃນຂອງຖະແຫຼງການ ຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ໃນນັ້ນໄດ້ມີກຳມະກອນນັດຢຸດງານເຖິງ 5,000 ແຫ່ງໃນຕົວເມືອງໃຫຍ່ຂອງປະເທດອາເມລິກາ. ຕໍ່ສະພາບການຄືແນວນັ້ນ, ວັນທີ 14 ກໍລະກົດ ປີ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ເປີດຂຶ້ນຢູ່ທີ່ນະຄອນຫຼວງປາລີ ປະເທດຝຣັ່ງ. ມີຜູ້ແທນເຂົ້າຮ່ວມກອງປະຊຸມທັງໝົດ 393 ຄົນ, ເຊິ່ງແມ່ນຜູ້ແທນມາຈາກ 22 ປະເທດເອີຣົບ, ອາເມລິກາ ແລະ ອາກຊັງຕີນ. ທີ່ປະຊຸມໄດ້ຜ່ານໂຄງການດຳເນີນງານສຳຄັນ, ພ້ອມກຳນົດເອົາວັນທີ 1 ພຶດສະພາ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີພວກແຮງງານໃນເກນອາຍຸອອກແຮງງານ 15 ປີຂຶ້ນໄປ ມີ 5,382,000 ຄົນ, ເທົ່າກັບ 47 ກວ່າສ່ວນຮ້ອຍ. ແຮງງານທີ່ມີວຽກເຮັດງານທຳ, ແຮງງານໃນລະບົບມີ 2,475,000 ຄົນ, ກວມເອົາ 2.5 ລ້ານຄົນ, ເທົ່າກັບ 97 ກວ່າສ່ວນຮ້ອຍຂອງກຳລັງແຮງງານທັງໝົດ ແລະ ອັດຕາການວ່າງງານ 61,000 ຄົນ, ເທົ່າກັບ 2.4 ສ່ວນຮ້ອຍ. ສຳລັບພວກແຮງງານລາວ ກໍມີສິ່ງທ້າທາຍຫຼາຍດ້ານກັບພວກແຮງງານຢູ່ໃນບັນດາປະເທດຕ່າງໆໃນທົ່ວໂລກ ແລະ ອາຊຽນ, ເຊິ່ງສະແດງອອກໃນສະຖິຕິປີ 2024 ມີຈຳນວນຜູ້ອອກແຮງງານລາວທີ່ໄປອອກແຮງງານຢູ່ຕ່າງປະເທດທັງໝົດ 97,965 ຄົນ, ຍິງ 52,827 ຄົນ. ສະຖິຕິ 3 ເດືອນຕົ້ນປີ 2025 ມີພວກແຮງງານລາວໄປອອກແຮງງານຢູ່ຕ່າງປະເທດ ລວມທັງໝົດ 76,664 ຄົນ, ຍິງ 42,553 ຄົນ. ໃນນັ້ນ, ສະຫະພັນກຳມະບານລາວໄດ້ຮ່ວມກັບຄະນະກຳມະການແຮງງານແຫ່ງຊາດ ໄດ້ແກ້ໄຂຂໍ້ຂັດແຍ່ງດ້ານແຮງງານ, ທວງເງິນຄ່າແຮງງານໃຫ້ພວກແຮງງານ, ໄດ້ຄົ້ນຄວ້າ ແລະ ນຳສະເໜີປັບປຸງຄ່າແຮງງານຂັ້ນຕ່ຳໃຫ້ແກ່ພວກແຮງງານລາວໄດ້ທັງໝົດ 10 ຄັ້ງ.